ຖ້າເຈົ້າເພິ່ງເລີ່ມຮຽນພາສາເດນິຊ ພຽງແຕ່ປະໂຫຍກງ່າຍໆ ຄືແມ່ນຫຍັງ, ເປັນຫຍັງ, ເມື່ອໃດ, ຖ້າຍັງເວົ້າບໍ່ອອກ, ຄລິບນີ້ຂ້ອຍຈະລວມຄຳຖາມພື້ນຖານທັງໝົດທີ່ຄົນເດນມາກໃຊ້ຈິງ. ເລີ່ມຈາກຄຳວ່າ Hvad ກໍຄື what ເນາະ, ໃຊ້ຖາມວ່າແມ່ນຫຍັງ ເຊັ່ນ Hvad laver du? ເຈົ້າກຳລັງເຮັດຫຍັງຢູ່? ສອງ Hvorfor ຄື why ໃຊ້ຖາມເຫດຜົນ ເຊັ່ນ Hvorfor græder du? ເປັນຫຍັງເຈົ້າຄືຮ້ອງໄຫ້? ສາມ Hvornår ຄື when ໃຊ້ຖາມເວລາ ເຊັ່ນ Hvornår skal vi mødes? ໝາຍຄວາມວ່າເຮົາຈະເຈີກັນຕອນໃດ? ສີ່ Hvem ກໍຄື who ໃຊ້ຖາມເຖິງຄົນ ເຊັ່ນ Hvem er han? ລາວຄືໃຜ? ຫ້າ Hvor ຄື where ເຮົາໃຊ້ຖາມສະຖານທີ່ ເຊັ່ນ Hvor er du? ເຈົ້າຢູ່ໃສ? ຫົກ ແລະ ສຸດທ້າຍແລ້ວເນາະ ກໍຄື Hvordan ໝາຍຄວາມວ່າ how ໃຊ້ຖາມວິທີ ຫຼື ອາການເນາະ ຕ່າງໆ ເຊັ່ນ Hvordan har du det? ຄືສະບາຍດີບໍ່? ແຕ່ລະຄຳສາມາດໃຊ້ໄດ້ທັງແບບສຸພາບ ແລະ ກັນເອງ ຂຶ້ນຢູ່ກັບໂທນສຽງ ແລະ ສະຖານະການ ເຊັ່ນ ເວົ້າກັບໝູ່ອາດຈະໃຊ້ຕົງໆເລີຍເນາະ ຫຼືວ່າເວົ້າຕົງໆ. ຖ້າວ່າເຮົາເວົ້າກັບຜູ້ໃຫຍ່ອາດຈະເພີ່ມຄວາມນິ້ມນວນເນາະ ເຊັ່ນ ເຕີມ Må jeg spørge? ຂໍຖາມໄດ້ບໍ່? ກ່ອນຄຳຖາມ. ຖ້າເຈົ້າຢາກຖາມຄຳຖາມໃນພາສາເດນິຊໃຫ້ຄ່ອງຂຶ້ນ, ເລີ່ມຈາກຫົກຄຳນີ້ກ່ອນເລີຍເດີ້ ແລ້ວມາແຊໃນໃຕ້ຄອມເມັນໂລດເນາະ ຫຼືວ່າໃຕ້ໂພສ ຄຳໃດທີ່ເຈົ້າໃຊ້ບ່ອຍທີ່ສຸດ. ກົດຕິດຕາມ Lily Whisper ໄວ້ເດີ້ ເພາະຄລິບຕໍ່ໄປຂ້ອຍອາດຈະມາກະຊິບຫຼາຍຄຳທີ່ໃຊ້ໄດ້ຈິງໃນຊີວິດປະຈຳວັນ. ບາຍ!